ຊາເຄມີພາກທີ 3 ນີ້ ແມ່ນເຮົາຈະມາຮຽນກ່ຽວກັບການດຸນດ່ຽງເຄມີ ແລະ ໃນບົດທີ 8 ເຮົາຈະມາຮູ້ຈັກວ່າການດຸນດ່ຽງເຄມີແມ່ນຫຍັງ. ແລະ ຄ່າຄົງທີ່ຂອງມັນ. ເຊິ່ງກ່ອນອື່ນເຮົາຈະມາຮູ້ຈັກກ່ອນວ່າການດຸນດ່ຽງເຄມີແມ່ນຫຍັງ. ໃນການດຸນດ່ຽງເຄມີນີ້ ເຮົາເວົ້າງ່າຍໆກໍຄືແມ່ນການທີ່ທາດຕັ້ງຕົ້ນ ຫຼືວ່າທາດ A ເປັນທາດ A ປະຕິກິລິຍານຳກັນແລ້ວກາຍມາເປັນທາດຜະລິດຕະພັນທາດ B ແລະ ໃນເວລາດຽວກັນ ທາດ B ກໍສາມາດປະຕິກິລິຍາກັບໄປໃຫ້ກາຍເປັນທາດ A ຄືນໄດ້. ເອີ້ນວ່າການດຸນດ່ຽງທາງເຄມີ. ແຕ່ການດຸນດ່ຽງນີ້ຍັງແບ່ງອອກເປັນສອງລັກສະນະ ຄືການດຸນດ່ຽງທາງເຄມີ ເຊິ່ງເຮົາຈະໄດ້ຮຽນກັນໃນບົດນີ້ ແລະ ການດຸນດ່ຽງທາງກາຍະພາບ ຫຼື ຟີຊິກນັ້ນເອງ. ເຊິ່ງການດຸນດ່ຽງທາງຟີຊິກ ເຮົາຈະສາມາດສັງເກດເຫັນໄດ້ ແລະ ການດຸນດ່ຽງທາງຟີຊິກຕ່າງກັບເຄມີ ຄືຈະບໍ່ກ່ຽວຂ້ອງກັບປະຕິກິລິຍາ ເຊັ່ນວ່າ ນ້ຳ ເປັນນ້ຳທີ່ເປັນຢູ່ໃນພາວະແຂງ ຫຼືວ່ານ້ຳກ້ອນ ກາຍມາເປັນນ້ຳທີ່ຢູ່ໃນພາວະເຫຼວຄືນໄດ້ ໂດຍອາໄສອຸນຫະພູມທີ່ສູງຂຶ້ນ ຈຶ່ງເຮັດໃຫ້ນ້ຳກ້ອນກາຍເປັນນ້ຳ. ແລະ ເຊັ່ນດຽວກັນ ຖ້າເຮົາປ່ຽນອຸນຫະພູມຂອງນ້ຳທີ່ເປັນທາດເຫຼວ ເຮົາກໍສາມາດກາຍເປັນນ້ຳທີ່ເປັນທາດແຂງ ຫຼື ນ້ຳກ້ອນໄດ້, ເອີ້ນວ່າການດຸນດ່ຽງທາງຟີຊິກ. ແຕ່ໃນມື້ນີ້ເຮົາຈະມາຮຽນກ່ຽວກັບການດຸນດ່ຽງທາງເຄມີ. ເຊິ່ງການດຸນດ່ຽງທາງເຄມີແນ່ນອນຕ້ອງມີປະຕິກິລິຍາເກີດຂຶ້ນ ແລະ ໃນການດຸນດ່ຽງທາງເຄມີຕ້ອງອາໄສອັດຕາການເກີດປະຕິກິລິຍາເຂົ້າມາຊ່ວຍ, ເຊິ່ງອັດຕາການເກີດປະຕິກິລິຍາເຮົາຈະຮຽນໃນບົດກ່ອນໜ້ານີ້ມາແລ້ວ. ດັ່ງທີ່ໄດ້ອະທິບາຍໄປກໍຄືວ່າ ທາດ A ກາຍມາເປັນທາດ B ແລ້ວເຊັ່ນດຽວກັນ ທາດ B ກໍສາມາດປະຕິກິລິຍາກັບກາຍເປັນທາດ A ໄດ້, ເອີ້ນວ່າການດຸນດ່ຽງເຄມີ. ແຕ່ຖ້າວ່າທາດ A ປະຕິກິລິຍາໄປຂ້າງໜ້າໄດ້ແຕ່ທາດ B ແລະ ທາດ B ບໍ່ສາມາດປະຕິກິລິຍາກັບມາກາຍເປັນທາດ A ໄດ້, ບໍ່ເອີ້ນວ່າການດຸນດ່ຽງເຄມີ. ຂໍຍົກຕົວຢ່າງງ່າຍໆ ກໍຄືສົມມຸດວ່າເຮົາມີໝາກມ່ວງດິບໜ່ວຍໜຶ່ງ ແລະ ໝາກມ່ວງດິບໜ່ວຍນີ້ນະ ໃນເວລາຜ່ານໄປມັນຈະກາຍເປັນໝາກມ່ວງສຸກ. ເຊິ່ງໝາກມ່ວງສຸກນີ້ ແນ່ນອນມັນຈະບໍ່ສາມາດກັບກາຍມາເປັນໝາກມ່ວງດິບຄືນໄດ້. ນີ້ເອີ້ນວ່າການບໍ່ເກີດການດຸນດ່ຽງທາງເຄມີ. ແລ້ວມາເຂົ້າຕົວທີສອງ ຄືພາວະຂອງການດຸນດ່ຽງເຄມີ. ພາວະຂອງການດຸນດ່ຽງເຄມີນີ້ກໍໝາຍເຖິງເງື່ອນໄຂທີ່ພາໃຫ້ເກີດມີການດຸນດ່ຽງເຄມີຂຶ້ນ. ຈະຕ້ອງມີປະກອບມີກໍຄື ໜຶ່ງ ເຮົາຕ້ອງຮູ້ວ່າໃນປະຕິກິລິຍາ ຫຼື ໃນສົມຜົນດັ່ງກ່າວ ຕ້ອງມີສັນຍະລັກຂອງປະຕິກິລິຍາໄປ ແລະ ກັບ ຫຼື ເອີ້ນປະຕິກິລິຍາປິ່ນກັບ ກໍຄືຕ້ອງມີສັນຍະລັກຂອງຕົວນີ້ທີ່ເຫັນໃນສົມຜົນເຄມີໂຕກ່ອນໜ້ານີ້ທີ່ໄດ້ເວົ້າໄປ. ແລະ ສອງ ກໍຄື ປະຕິກິລິຍາດັ່ງກ່າວ ຫຼືວ່າການດຸນດ່ຽງເຄມີດັ່ງກ່າວຕ້ອງເກີດຂຶ້ນໃນລະບົບປິດ ກໍຄືຈະບໍ່ມີຕົວໃດມາລົບກວນມັນ ເພື່ອເຮັດໃຫ້ການດຸນດ່ຽງເຄມີບໍ່ເກີດຂຶ້ນ. ຖ້າເປັນລະບົບເປີດ, ການດຸນດ່ຽງເຄມີຈະບໍ່ເກີດ ເພາະຈະມີສິ່ງລົບກວນຫຼາຍ. ແລະ ສາມ ອັດຕາການເກີດປະຕິກິລິຍາຂອງທາດຕັ້ງຕົ້ນຈະເທົ່າກັບອັດຕາການເກີດປະຕິກິລິຍາຂອງທາດຜະລິດຕະພັນນັ້ນເອງ. ສະແດງວ່າອັດຕາຂອງ ທາດຕັ້ງຕົ້ນຈະເທົ່າກັບອັດຕາຂອງທາດຜະລິດຕະພັນສະເໝີ. ແລະ ສີ່ ກໍຄື ໃນລະບົບປິດດັ່ງກ່າວຈະຕ້ອງມີມວນສານ, ຄວາມເຂັ້ມ ແລະ ຄວາມດັນທີ່ຄົງທີ່. ຕໍ່ມາເຮົາຈະມາເວົ້າເຖິງເສັ້ນສະແດງການພົວພັນລະຫວ່າງອັດຕາການເກີດປະຕິກິລິຍາກັບເວລາໃນສົມດຸນເຄມີ, ເຊິ່ງດັ່ງທີ່ເຮົາໄດ້ເວົ້າໄປໃນສີ່ເງື່ອນໄຂກ່ອນກໍຄື ອັດຕາການເກີດປະຕິກິລິຍາຂອງທາດຕັ້ງຕົ້ນຈະຕ້ອງເທົ່າກັບອັດຕາການເກີດປະຕິກິລິຍາຂອງທາດຜະລິດຕະພັນ ຈຶ່ງຈະເກີດສົມດຸນເຄມີໄດ້. ນັ້ນສະແດງວ່າໃນທາງເທິງນີ້ເນາະ, ເຮົາຈະສະແດງເຫັນວ່າເສັ້ນທາງເທິງຈະເປັນເສັ້ນຂອງທາດຕັ້ງຕົ້ນ ແລ້ວເປັນອັດຕາການເກີດປະຕິກິລິຍາ, ແລ້ວເສັ້ນສີແດງຈະເປັນຂອງທາດຜະລິດຕະພັນທີ່ໄດ້. ສະແດງວ່າໃນສົມດຸນເຄມີນັ້ນ ອັດຕາການເກີດປະຕິກິລິຍາຂອງສອງທາດນີ້ຕ້ອງເທົ່າກັນ ແລະ ຕ້ອງໃນຈຸດໆນີ້ຈຶ່ງເກີດເປັນສົມດຸນເຄມີໄດ້. ແລະ ຖ້າສົມມຸດວ່າອັດຕາການເກີດປະຕິກິລິຍາຂອງທັງທາດຕັ້ງຕົ້ນ ແລະ ທາດຜະລິດຕະພັນບໍ່ເທົ່າກັນ ຈະບໍ່ເກີດສົມດຸນເຄມີໄດ້. ເຊັ່ນວ່າ ຖ້າທາດຕັ້ງຕົ້ນບໍ່ເທົ່າກັບທາດຜະລິດຕະພັນ ໃນຮູບແບບນີ້ກໍຈະບໍ່ເກີດສົມດຸນເຄມີໄດ້. ແລະ ຕໍ່ມາຈະເປັນເສັ້ນສະແດງການພົວພັນລະຫວ່າງຄວາມເຂັ້ມຂຸ້ນກັບເວລາ. ກໍຄືຄວາມເຂັ້ມຂຸ້ນນີ້ ດັ່ງທີ່ເວົ້າໃນ ມັນກໍເປັນໃນເງື່ອນໄຂ ກໍຄືຄວາມເຂັ້ມຂຸ້ນ ແລະ ມວນສານຕ່າງໆ ຕ້ອງຢູ່ໃນປະລິມານທີ່ຄົງທີ່. ນັ້ນສະແດງວ່າທັງຄວາມເຂັ້ມຂຸ້ນຂອງທາດຕັ້ງຕົ້ນ ແລະ ທາດຜະລິດຕະພັນບໍ່ຈຳເປັນຕ້ອງເທົ່າກັນ. ກໍຄືມັນຈະເປັນໄປໄດ້ໃນສາມກໍລະນີ ກໍຄື ສົມມຸດວ່າໃຫ້ທາດຕັ້ງຕົ້ນມາເທົ່ານີ້ ແລ້ວທາດຜະລິດຕະພັນທີ່ໄດ້ແມ່ນເສັ້ນໂຄ້ງຊີ້ ເຫັນວ່າທາດຜະລິດຕະພັນມີໜ້ອຍກວ່າທາດຕັ້ງຕົ້ນ, ແຕ່ຄວາມເຂັ້ມຂຸ້ນກໍຄືຕ້ອງຄົງທີ່ສະເໝີ, ກໍຄືຕ້ອງເປັນເສັ້ນຊື່ຈັ່ງຊີ້ ຈຶ່ງຈະເກີດສົມດຸນເຄມີໄດ້. ແລະ ກໍລະນີທີສອງ ສົມມຸດວ່າໃຫ້ທາດຕັ້ງຕົ້ນເທົ່ານີ້ ແລ້ວທາດຜະລິດຕະພັນທີ່ໄດ້ແມ່ນມີຄວາມເຂັ້ມຂຸ້ນຫຼາຍກວ່າທາດຕັ້ງຕົ້ນ. ເຊັ່ນດຽວກັນເນາະ, ຖ້າຈະເກີດສົມດຸນເຄມີໄດ້ ເສັ້ນໂຕນີ້ຕ້ອງຄົງທີ່ ແປວ່າມັນຈະເກີດຢູ່ຊ່ວງນີ້. ແລະ ກໍລະນີສຸດທ້າຍກໍຄື ທາດຕັ້ງຕົ້ນມີຄວາມເຂັ້ມຂຸ້ນເທົ່າກັບທາດຜະລິດຕະພັນ ກໍຈະໄດ້ເສັ້ນທີ່ມີຄວາມເຂັ້ມຂຸ້ນໃກ້ຄຽງກັນຈັ່ງຊີ້ ແລະ ສົມດຸນເຄມີຈະເກີດແຕ່ຊ່ວງນີ້ໄປເລີຍ. ສະຫຼຸບງ່າຍໆກໍຄືວ່າເສັ້ນສະແດງຂອງຄວາມເຂັ້ມຂຸ້ນຈະເປັນໄປໄດ້ຢູ່ສາມກໍລະນີ, ສ່ວນອັດຕາການເກີດປະຕິກິລິຍາແມ່ນຈະຕ້ອງມີຄວາມເຂັ້ມຂຸ້ນຂອງທາດຕັ້ງຕົ້ນ ແລະ ທາດຜະລິດຕະພັນເທົ່າກັນເທົ່ານັ້ນ ຈຶ່ງຈະເກີດສົມດຸນເຄມີໄດ້. ແລ້ວຕໍ່ມາເຮົາຈະມາກ່າວຄ່າຄົງທີ່ຂອງການດຸນລ້ຽງເຄມີ, ເຊິ່ງສັນຍະລັກໝາຍດ້ວຍ K. ເຊິ່ງຄ່າຄົງທີ່ຂອງການດຸນລ້ຽງເຄມີນີ້ ມັນເວົ້າເຖິງວ່າ ໃນພາວະດຸນລ້ຽງ ຫຼື ໃນພາວະທີ່ປະຕິກິລິຍາມີການດຸນລ້ຽງແລ້ວ ຄ່າຄົງທີ່ຂອງມັນຈະເທົ່າໃດ. ເຊິ່ງບໍ່ວ່າຈະມີຄວາມເຂັ້ມຂຸ້ນທີ່ແຕກຕ່າງກັນເທົ່າໃດກໍຕາມ, ຄ່າຄົງທີ່ຈະຕ້ອງມີຄ່າເທົ່າກັນເຊັ່ນດຽວກັນຄືເກົ່າ. ກໍຄືໃນສົມມຸດໃຫ້ປະຕິກິລິຍາ A ບວກໃຫ້ປະຕິກິລິຍາ B ແລ້ວເກີດເປັນທາດຜະລິດຕະພັນກໍຄື C ແລະ D. ເຊິ່ງ A ນ້ອຍ B ນ້ອຍ C ນ້ອຍນີ້ຈະເອີ້ນວ່າເປັນສຳປະສິດຂອງປະຕິກິລິຍາເຄມີ. ເຊິ່ງໃນພາວະດຸນລ້ຽງ ປະຕິກິລິຍາຕ້ອງເກີດຂຶ້ນມີລູກສອນໄປ ແລະ ກັບ. ເຊິ່ງຄ່າຂອງ K ຈະເທົ່າກັບ ຕັ້ງບັ້ງຫານໄວ້ກ່ອນເນາະ, ຄືເອົາທາດຜະລິດຕະພັນເບື້ອງນີ້ມາເປັນໂຕຕັ້ງຫານ, ກໍຄືຄວາມເຂັ້ມຂຸ້ນ C ຄູນໃຫ້ກັບຄວາມເຂັ້ມຂຸ້ນ D ແລ້ວຂຶ້ນກຳລັງໂດຍເອົາສຳປະສິດຕົວນ້ອຍມາຂຶ້ນຂອງແຕ່ລະໂຕ. ແລ້ວຫານໃຫ້ທາດຕັ້ງຕົ້ນ ກໍຄືຄວາມເຂັ້ມຂຸ້ນຂອງ A ຄູນໃຫ້ກັບຄວາມເຂັ້ມຂຸ້ນຂອງ B ແລ້ວຂຶ້ນກຳລັງຕາມສຳປະສິດຂອງມັນເລີຍ. ແລະ ການຈື່ສູດງ່າຍໆ ຄືເອົາທາດຜະລິດຕະພັນຫານໃຫ້ກັບທາດຕັ້ງຕົ້ນ ແລ້ວຂຶ້ນກຳລັງຕາມສຳປະສິດທີ່ຢູ່ທາງໜ້າຂອງສົມຜົນຂອງປະຕິກິລິຍາເລີຍ. ແລະ ຖ້າສົມມຸດວ່າຄ່າຂອງ K ໃຫຍ່ກວ່າ 1 ນັ້ນສະແດງວ່າປະຕິກິລິຍາເກີດຂຶ້ນໄປທາງເບື້ອງຂວາ ຫຼື ທາດຜະລິດຕະພັນ ແລະ ຖ້າຄ່າຂອງ K ນ້ອຍກວ່າ 1 ສະແດງວ່າປະຕິກິລິຍາເກີດຂຶ້ນທາງເບື້ອງຊ້າຍ ຫຼືວ່າທາດຕັ້ງຕົ້ນນັ້ນເອງ.